ອ້າວ ສະບາຍດີທຸກຄົນ, ມື້ນີ້ກະມາແຕ່ເຮັດວຽກເມື່ອຍໆເນາະ, ຢາກກິນຕົ້ມໄກ່ເນາະ, ແລ້ວກະຊິມາຕອບຄອມເມັນທີ່ລົງໃນຢູທູບເນາະ. ເຂົາວ່າຫັ່ນຫອມແດງຈັ່ງໃດ, ດຽວຊິສອນວິທີເນາະ, ໃຫ້ຈັບຈັ່ງໃດ ເພື່ອບໍ່ໃຫ້ມີດຖືກມືນະ, ຫັ່ນໄວໆ. ເມື່ອກ່ອນເຄີຍເປັນເຊຟມາກ່ອນເນາະ, ເປັນຜູ້ຊ່ວຍນະ, ບໍ່ແມ່ນເຊຟດອກ, ຜູ້ຊ່ວຍເຊຟຢູ່ຮ້ານຕຳ 20 ແຈ້ງວັດທະນະເມື່ອກ່ອນ. ກະຖືວ່າຮຽນຮູ້ເປັນຫຼາຍເຕີບນັ້ນແຫຼະພີ່ນ້ອງເອີຍ, ແຕ່ພໍກັບບ້ານໄປກະບໍ່ຄ່ອຍມີເວລາເຮັດ. ນີ້ ດຽວຊິມາຫັ່ນ, ເຮົາຊິເອົານິ້ວກາງເຮົານີ້ດັນໆມີດອອກເນາະພີ່ນ້ອງເນາະ, ແລ້ວເຮົາຊິສັບໄວໆກະໄດ້ ບໍ່ຖືກມື. ຖ້າເປັນຫົວຫອມທີ່ມັນໃຫຍ່ແຮງ ແຮງເລັວ ເລັວພີ່ນ້ອງເອີຍ, ແປັບດຽວ. ຂໍອະໄພນຳ. ຕອນແລກວ່າຊິເຮັດຜັດເຜັດເນາະ, ແຕ່ວ່າຄິດຢາກກິນຕົ້ມໄກ່. ນີ້ ເຮົາກໍຫັ່ນແບບນີ້. ນິ້ວມື ສັງເກດນິ້ວກາງເນາະ, ນິ້ວກາງທີ່ເຮົາເຮັດ fuck you ໃສ່ເຂົານັ້ນແຫຼະ. ຈະດັນມີດອອກມາເດີ, ບໍ່ຖືກມືແນ່ນອນພີ່ນ້ອງ. ແຮງດີມີດເຂົ້າແຮງບໍ່ຖືກມືເນາະ, ແຕ່ຖ້າມີດບໍ່ເຂົ້ານີ້ຢາກຖືກມືເດີ. ນີ້ ບ່ອນຢູ່ກະຊິຮົກແດ່ຈັກໜ້ອຍເນາະ, ເພາະວ່າດຽວມາເປີດແກັສ ທຳການຕົ້ມກ່ອນ. ບໍ່ແມ່ນຕົ້ມໃບເດ້ພີ່ນ້ອງ, ເພາະໃບແຖວນີ້ນີ້ເຂົາກິນສົດເລີຍ, ເຂົາບໍ່ຕົ້ມ. ນີ້ ເມນູທີ່ເຮົາເຮັດນີ້ຄືຕົ້ມເນາະ, ແຕ່ວ່າເຮົາຊິໄປຂົ້ວກ່ອນເນາະ, ເພື່ອດຶງຄວາມລົດຊາດໃຫ້ມັນ ດຶງລົດຊາດໃຫ້ມັນອອກຈາກເນື້ອໄກ່ກ່ອນເນາະ, ເພື່ອບາງຄັ້ງເຮົາແຊ່ໃສ່ຕູ້ດົນເດ້ ລົດຊາດມັນຊິເສຍເນາະພີ່ນ້ອງ. ຂອງກິນກໍເຕັມຕູ້ເລີຍ, ແຕ່ບໍ່ແມ່ນຂອງເຮົາດອກ, ຂອງໝູ່ມາຝາກ. ສຸກແລ້ວພີ່ນ້ອງ, ຕັດໄປເລີຍນະ, ເພາະວ່າຄວາມຈຳຢາກເຕັມແລ້ວ ມືຖືກໍດີ. ເຮົາຈະມາເອົານ້ຳຕົ້ມນີ້ໃສ່ແຈ່ວເນາະພີ່ນ້ອງເນາະ, ມັນຈະໄດ້ຄວາມມັນ ແລະ ຄວາມເຜັດ. ແຕ່ສຳລັບສູດບາງຄົນກໍຊິບໍ່ຄືກັນເນາະ. ນີ້ ທີ່ເຫັນຂາວໆນະ ບໍ່ແມ່ນແມ່ນຫຍັງເດີພີ່ນ້ອງ, ເກືອເດີ. ນີ້ ມາໆ ແຊບໆນຳກັນພີ່ນ້ອງ. ຍຸງກໍຄົບ ຍຸງຫຼາຍຂະໜາດ. ນີ້ ກິນເຂົ້າກ່ອນພີ່ນ້ອງ.